ສະບາຍດີບັນດາທ່ານ, ມາພົບກັບຮັ່ງມີເປັນປະຈຳ. ຄັ້ງນີ້ ຮັ່ງມີຈະມານຳສະເໜີຄວາມຮູ້ກ່ຽວກັບ ການກຽມຄວາມພ້ອມກ່ອນການລົງທຶນ. ກ່ອນເລີ່ມລົງທຶນໃນສິ່ງໃດໜຶ່ງ, ນັກລົງທຶນຕ້ອງກຳນົດຈຸດປະສົງຂອງການລົງທຶນກ່ອນວ່າ ຈະລົງທຶນໄປເພື່ອຫຍັງ ແລະ ຈະໃຊ້ເວລາດົນປານໃດ ເພື່ອທີ່ຈະໄດ້ວາງແຜນການລົງທຶນ ແລະ ເລືອກຫຼັກຊັບທີ່ຈະລົງທຶນໄດ້ຢ່າງເໝາະສົມ. ເຊິ່ງນັກລົງທຶນສາມາດກຳນົດຈຸດປະສົງຂອງການລົງທຶນໄດ້ ໂດຍການພິຈາລະນາຕາມຫຼັກການສີ່ຂໍ້ດັ່ງນີ້. ໜຶ່ງ, ລົງທຶນເພື່ອເພີ່ມຄ່າຂອງເງິນລົງທຶນ, ໝາຍຄວາມວ່າ ຜູ້ລົງທຶນຕ້ອງການຢາກໃຫ້ເງິນທີ່ຕົນລົງທຶນຢູ່ນັ້ນ ມີມູນຄ່າເພີ່ມຂຶ້ນຕະຫຼອດໄລຍະເວລາທີ່ລົງທຶນ ດ້ວຍວິທີການເກັງກຳໄລຈາກສ່ວນຕ່າງຂອງລາຄາ ຫຼື ເອີ້ນວ່າ Capital Gain. ຕົວຢ່າງ, ທ້າວພູນຊັບ ຊື້ຫຸ້ນຂອງບໍລິສັດດວງໃຈໃນປີ 2016 ຈຳນວນ 1000 ຫຸ້ນ ໃນລາຄາ 2000 ກີບຕໍ່ຫຸ້ນ, ລວມເປັນເງິນລົງທຶນທັງໝົດ 2 ລ້ານກີບ. ໃນປີຕໍ່ມາ, ລາຄາຫຸ້ນຂອງບໍລິສັດປັບຕົວສູງຂຶ້ນເປັນ 2200 ກີບຕໍ່ຫຸ້ນ. ເມື່ອພູນຊັບຕັດສິນໃຈຂາຍຫຸ້ນທັງໝົດອອກ, ລາວຈຶ່ງໄດ້ຮັບເງິນ 2,200,000 ກີບ. ດັ່ງນັ້ນ, ກຳໄລເຊິ່ງເປັນສ່ວນຕ່າງຂອງລາຄາຊື້ ແລະ ລາຄາຂາຍຈາກຫຸ້ນດັ່ງກ່າວ ຈຶ່ງເທົ່າກັບ 200,000 ກີບ. ສອງ, ລົງທຶນເພື່ອເປັນລາຍໄດ້ປະຈຳ, ໝາຍເຖິງ ການທີ່ນັກລົງທຶນຢາກສ້າງຜົນຕອບແທນໃຫ້ກາຍເປັນລາຍໄດ້ຫຼັກໃນຊີວິດປະຈຳວັນພຽງຊ່ອງທາງດຽວ, ເຊັ່ນ ລົງທຶນໃນຫຸ້ນ ແລ້ວຫັນຜົນຕອບແທນຈາກຫຸ້ນເປັນລາຍຮັບຫຼັກປະຈຳວັນ ຫຼື ປະຈຳເດືອນ ແທນການເຮັດວຽກໃນຫ້ອງການ ຫຼື ຂາຍເຄື່ອງເພື່ອສ້າງລາຍໄດ້. ສາມ, ລົງທຶນເພື່ອຮັກສາສະຖຽນລະພາບຂອງເງິນທີ່ລົງທຶນ, ໝາຍຄວາມວ່າ ນັກລົງທຶນຢາກສ້າງຄວາມໝັ້ນຄົງໃຫ້ກັບເງິນລົງທຶນຂອງຕົນ ເພື່ອຮັກສາຄ່າຂອງເງິນໃຫ້ມີຄວາມສາມາດຊື້ໄວ້ເທົ່າເກົ່າ ຫຼື ເວົ້າສັ້ນໆກໍຄື ນັກລົງທຶນຕ້ອງການຢາກເອົາຊະນະໄພເງິນເຟີ້ ເຊິ່ງອາດມີຜົນກະທົບຕໍ່ອຳນາດຊື້ຂອງຕົນໃນອະນາຄົດ. ແລະ ສີ່, ລົງທຶນເພື່ອສ້າງຜົນຕອບແທນລວມ, ໝາຍເຖິງ ນັກລົງທຶນຕ້ອງການຢາກໃຫ້ຄວາມສ່ຽງ ແລະ ຜົນຕອບແທນຈາກການລົງທຶນມີຄວາມເໝາະສົມ, ບໍ່ໂອນອຽງໄປຫາເປົ້າໝາຍໃດເປົ້າໝາຍໜຶ່ງໂດຍສະເພາະ, ແຕ່ເປັນການປະສົມປະສານກັນລະຫວ່າງສາມເປົ້າໝາຍທີ່ໄດ້ກ່າວມາຂ້າງເທິງນັ້ນ. ຫຼັງຈາກກຳນົດຈຸດປະສົງຂອງການລົງທຶນແລ້ວ, ລຳດັບຕໍ່ໄປ, ນັກລົງທຶນຄວນກະກຽມເງິນລົງທຶນໃຫ້ພຽງພໍ ດ້ວຍວິທີການກຳນົດວົງເງິນລົງທຶນໃຫ້ເໝາະສົມ, ເຊິ່ງສິ່ງສຳຄັນໃນການກຳນົດວົງເງິນລົງທຶນດັ່ງກ່າວ ນັ້ນກໍຄື ການວາງແຜນ ແລະ ບໍລິຫານຄ່າໃຊ້ຈ່າຍໃນຊີວິດປະຈຳວັນ. ເນື່ອງຈາກວ່າ ຫາກນັກລົງທຶນນຳເງິນສະສົມມາໃຊ້ເຂົ້າໃນການລົງທຶນຫຼາຍເກີນໄປ, ອາດຈະເຮັດໃຫ້ນັກລົງທຶນປະສົບກັບບັນຫາຂາດສະພາບຄ່ອງທາງການເງິນໄດ້. ກົງກັນຂ້າມ, ຫາກຈັດສັນເງິນລົງທຶນໜ້ອຍເກີນໄປ, ອາດຈະເສຍໂອກາດໃນການສ້າງຜົນຕອບແທນຕາມທີ່ຄວນຈະໄດ້ຮັບ. ດ້ວຍເຫດນັ້ນ, ເງິນລົງທຶນທີ່ເໝາະສົມຈຶ່ງຄວນເປັນເງິນສະສົມທີ່ເຫຼືອຈາກການໃຊ້ຈ່າຍໃນຊີວິດປະຈຳວັນ ແລະ ລາຍຈ່າຍອື່ນໆທີ່ຈຳເປັນ, ເພື່ອເຮັດໃຫ້ການນຳໃຊ້ເງິນຂອງຜູ້ລົງທຶນເປັນໄປຢ່າງສົມບູນ ແລະ ຖືກຕ້ອງກັບຈຸດປະສົງຂອງການລົງທຶນໄດ້. ທັງໝົດທີ່ກ່າວມານັ້ນເປັນພຽງສ່ວນໜຶ່ງທີ່ຄັດມາຈາກປຶ້ມ ເປີດໂລກແຫ່ງການລົງທຶນ ຕອນ ຮູ້ຈັກການລົງທຶນໃນຫຸ້ນ. ແລ້ວກັບມາພົບກັບຮັ່ງມີໄດ້ໃນຄັ້ງຕໍ່ໄປ. ຂໍຂອບໃຈ.